ສຳບາຍດີ ສຳບາຍດີພີ່ນ້ອງ ທ້ອງຖິ່ນໂລກັນ ໃຈກະສັນໂຫຍຫາ ຈັ່ງກ່າວຈາຈົ່ງເວົ້າ ຈັບສຳເນົາໃຫ້ມັນຮູ້ ບູຊາຄູຜູ້ປະເສີດ ຜູ້ເປັນເລີດໃຕ້ລຸ່ມຟ້າ ປັນຍາກວ້າງກວ່ານາທີ ຟັງເດີ ຟັງ ຂ້າຂໍໄຂກ່າວຊີ້ ໃຫ້ເຫັນຊື່ເປັນປະຈັກ ຈັບສຳເນົາໃຫ້ມັນຄັກ ທີ່ທັກມາໃນຕອນນີ້. ຂ້ອຍນີ້ມີນາມຊີ້ ສຸກສອຍໄຊເປັນຊື່ ສຽງບໍ່ລືຊື່ບໍ່ກ້ອງ ພໍໄດ້ແຕ່ແນະນຳພີ່ນ້ອງເອີຍ. ບ້ານບ່ອນເນົາຢູ່ກ້ຳ ເຂດຖິ່ນບົວລະພາ ຄົງເຊໂດນກະເປັນເມືອງ ກະເດື່ອງລືດັງກ້ອງ ສາລະວັນເປັນຫ້ອງ ເນົານອນແນບຢູ່. ເປັນບ່ອນແຜ່ສາຍບື ເປັນບ່ອນພືຜ້າອ້ອມ ເປັນບ່ອນຕ້ອງຜ້າຂີ້ ເປັນບ່ອນຕີຜ້າງ່ຽວ ລູກຊາຍດຽວພໍ່ແມ່ລ້ຽງ ພຽງນ້ອຍກໍຈາກລາ. ປຽບຄືດັ່ງລູກກຳພ້າ ຂາດທີ່ເພິ່ງພູນສຸກ ອະນາຖາທົນທຸກ ເວທະນາຈາເວົ້າ. ຈັບສຳເນົາໃຫ້ພໍຮູ້ ກູນາແດ່ເດີແມ່ ຄັນບໍ່ເຊຍຂ້ອຍແຮ່ງແຍ່ ຊິແວລ້ຽວເບິ່ງຜູ້ໃດເດນໍ. ເປັນແບບນີ້ແຫຼະພີ່ນ້ອງ ຈຶ່ງໄດ້ທ່ອງທົນທຸກ ປຸກຫົວໃຈຕົວເອງ ໃຫ້ຕື່ນມາຈາໄດ້. ໂລກສົດໃສຄືວັນນີ້ ມີເວທີສະແດງອອກ ບອກໃຫ້ໂລກຮັບຮູ້ ວ່າເຮົານີ້ໜຶ່ງຢູ່ໃນ. ແລ້ວບາດນີ້ ແລ້ວບາດນີ້ ຂ້າຈຶ່ງຂຽນຍົກເລື່ອງ ກ່ອນກ່າວມາຖະແຫຼງ ແປງມາເປັນຄຳກອນ ຍ້ອນວາທະສິນໃຊ້ ເອົາຫົວໃຈເປັນທຶນຊື້ ລະບືກ່ອນຍ້ອນກ່າວ ໃຫ້ຊາວປະຊາພີ່ນ້ອງ ໂປດລອງໄດ້ຮັບຟັງແດ່ເດີ ພີ່ນ້ອງເອີຍ.